ສະບາຍດີ ສະບາຍດີທຸກຄົນ ສະບາຍດີ. ມື້ນີ້ຊິພາທຸກຄົນມາເຮັດເສັ້ນເຂົ້າປຽກ ເສັ້ນເຂົ້າປຽກ ຫຼືວ່າເສັ້ນກວຍຈັບຢວນເນາະ. ເບິ່ງເດີວ່າຊິມີຫຍັງແດ່. ກໍອັນນີ້ກໍແມ່ນແປ້ງ ແປ້ງສິງກະໂປ ແປ້ງສິງກະໂປ ຫຼືວ່າແປ້ງມັນເນາະ. ມາລະ ອັນນີ້ກໍຈະແມ່ນແປ້ງເຂົ້າເຈົ້າ ເອົາໃສ່ປະສົມກັນເລີຍ. ແລ້ວກໍຄົນ ຄົນໃຫ້ເຂົ້າກັນເນາະ. ແລ້ວກໍ ຊິໃສ່ແປ້ງເຂົ້າໜຽວນີ້ ແປ້ງເຂົ້າໜຽວເນາະ ໃສ່ແປ້ງເຂົ້າໜຽວນຳປະມານບ່ວງຕັກກິນ ຊິປະມານນີ້ ປະສົມເພື່ອໃຫ້ມັນໜຽວ ໜຽວແຊບເນາະ. ຄົນປົນກັນ. ແປ້ງເຂົ້າເຈົ້າກໍຈະເປັນໂຕນີ້ ເຮົາຈະໃຊ້ເປັນໂຕນີ້ ແລ້ວກໍອັນນີ້ແປ້ງສິງກະໂປ ຫຼືວ່າແປ້ງມັນກໍຈະເປັນໂຕນີ້ ປະມານນີ້. ແລ້ວແຕ່ເຮົາເຮັດຫຼາຍ ກິນຫຼາຍຄົນ ຫຼືວ່າກິນໜ້ອຍຄົນ. ອັນນີ້ກໍຊິກິນໄດ້ປະມານໄດ້ກໍສີ່ຖ້ວຍປະມານນີ້ເນາະ ສີ່ຖ້ວຍ. ແລ້ວກໍຄົນປົນກັນ ແລ້ວກໍຖ້າຕົ້ມນ້ຳໃຫ້ມັນຟົດໆ ນ້ຳມັນຮ້ອນເດືອດໆ ເດີພີ່ນ້ອງ. ຫັ້ນນະ ເຮົາກໍຖ້ານ້ຳຮ້ອນເນາະ. ໂອເຄເນາະທຸກຄົນ ແລ້ວກໍຊິໃສ່ນ້ຳໄປເລີຍນີ້ ນ້ຳຮ້ອນ ຕ້ອງແມ່ນນ້ຳຮ້ອນຈັດໆ ນ້ຳຮ້ອນເດືອດໆ ໃສ່ເລີຍ. ຄົນເລີຍທີນີ້. ຄົນ ຄົນໃຫ້ມັນເຂົ້າກັນດີໆ. ຕ້ອງລະວັງມັນຮ້ອນ ເຮົາຕ້ອງໃຊ້ພາຍຄົນໃຫ້ມັນແປ້ງກັບນ້ຳມັນເຂົ້າກັນດີໆ. ເອົາໄປລອງຄົນນວດ. ກໍຊິປະມານນີ້ເນາະ. ຄົນເລີຍທີນີ້. ມືລ້າງແລ້ວເດີທຸກຄົນ. ຢູ່ຕ່າງປະເທດກໍຈັ່ງຊີ້ແຫຼະພີ່ນ້ອງເອີຍ ຢາກຫຍັງເຮົາກໍເຮັດກິນເອົາ. ຄືຢູ່ບ້ານເຮົາເນາະ ຢາກຫຍັງກໍອອກໄປນອກບ້ານກໍໄດ້ຊື້ກິນໄດ້ເລີຍ. ແຕ່ວ່າຕ້ອງໃຫ້ມັນແຫຼວຫຼາຍ ແຫຼວຫຼາຍເສັ້ນເຮົາມັນກໍຊິຂາດໄວ. ຖ້າເຮົາເຮັດແຂງນິດໜຶ່ງ ເຮົາກໍປາໄວ້ດົນໄດ້. ເຮັດງ່າຍ ເຮັດງ່າຍໆ. ທຸກຄົນ ງ່າຍໆ ງ່າຍໆ. ທຸກຄົນ ກໍນວດຕໍ່ ນວດໃຫ້ມັນນິ້ມໆ. ປະມານນີ້ເນາະ. ໂອເຄ ຕອນນີ້ເຮົາກໍຕຽມອຸປະກອນເລີຍເນາະ. ເຮົາກໍຊິມາລິ້ງ ນີ້ກໍ ເຮົາກໍຈະແບ່ງອອກ. ກໍຊິຕັດ ເຮົາກໍຊິພັກໄວ້ເນາະ ພັກໄວ້. ຢ່າລືມເວລາເຮົານະ ຕ້ອງເອົາແປ້ງໂຮຍມັນ ເພື່ອບໍ່ໃຫ້ມັນຕິດ. ເລັງເລີຍ ມັກນ້ອຍມັກໃຫຍ່ກໍແລ້ວແຕ່. ເລີຍ ປະມານນີ້ເນາະ. ແລ້ວຈາກນັ້ນກໍຊອຍ ມັນກໍມີເຄື່ອງຈັກເຮັດຄືກັນ ແຕ່ບໍ່ມັກ ເຮົາບໍ່ມັກເຮັດອັນນັ້ນ ເອົາເສັ້ນເປັນເຄື່ອງຈັກ ເພາະເສັ້ນມັນ ສ່ວນຫຼາຍເສັ້ນມັນໃຫຍ່ ເຮົາກະບໍ່ໄດ້ວ່າເຮົາຊິເອົານັ້ນນ້ອຍໆ ເພາະສ່ວນໂຕແລ້ວເປັນມັກເສັ້ນນ້ອຍ ບໍ່ມັກເສັ້ນໃຫຍ່ຫຼາຍ. ຈະເລີ່ມຊອຍເລີຍ ປະມານນີ້ເນາະ. ມັກເສັ້ນນ້ອຍເສັ້ນໃຫຍ່ກໍແລ້ວແຕ່. ຖ້າເຮົາມັກເສັ້ນນ້ອຍໆ ເຮົາຕ້ອງເຮັດແປ້ງມັນເອົາແຂງນິດໜຶ່ງ. ເອົາ ຈັ່ງໃດນະ ເຮົາຊິຊອຍນ້ອຍໄດ້ ຖ້າເຮົາແປ້ງແຫຼວ ເຮົາກໍຊອຍນ້ອຍຫຼາຍບໍ່ໄດ້ ເພາະວ່າເສັ້ນມັນໜຽວ. ຊິປະມານນີ້ ໄລຍະ ປະມານນີ້ເນາະທຸກຄົນ. ກໍຊອຍໄປເລື້ອຍໆ ຊອຍ. ສ່ວນໂຕເປັນຄົນທີ່ມັກຊອຍເອົາ ບໍ່ມັກໃຊ້ເຄື່ອງຈັກປານໃດ. ເຄື່ອງຈັກກໍມີ ນີ້ ຊິປະມານນີ້ທຸກຄົນ. ດຽວກັນນີ້ ເຮັດຕໍ່ຈົນໝົດເລີຍ ໃສ່ແປ້ງໂຮຍເອງ. ກໍຄອນທິນິວເຮັດແບບນີ້ໄປເລື້ອຍໆ ເຮັດຈົນກອງເຮົາເບິດ. ແປ້ງຫູກໍບໍ່ໃຫ້ມັນຕິດກັນ ແບບບໍ່ໃຫ້ມັນຕິດກັນ ຊິໄດ້ປະມານນີ້. ແຕ່ສ່ວນຫຼາຍຄົນຊິມັກເຮັດເສັ້ນໃຫຍ່ ເສັ້ນໃຫຍ່ເລີຍເນາະ. ຂ້ອຍສ່ວນຂ້ອຍບໍ່ມັກໃຫຍ່ປານໃດ ເສັ້ນເຮົານ້ອຍໜຶ່ງ ນ້ອຍແດ່ໃຫຍ່ແດ່ປົນກັນໄປ. ຂຶ້ນກັບມີດເຮົາເດ້ ມີດເຮົາຄົມຫຼາຍ ເຮົາກໍຊອຍໄດ້ງາມ ແຕ່ມີດເຮົາບໍ່ຄົມຈັ່ງຊີ້ ເສັ້ນມັນກໍຈະບໍ່ງາມ. ງ່າຍໆ ທຸກຄົນ ບໍ່ຍາກ ເສັ້ນເຂົ້າປຽກ ເສັ້ນກວຍຈັບ. ແປັບດຽວ ແປັບດຽວກໍແລ້ວ. ມື້ໜ້າຊິເຮັດເປັນແບບເອົາອັນນັ້ນ ຈັກລິ້ງ ເອົາຈັກເຮັດມາເຮັດໃຫ້ເບິ່ງເທື່ອໜ້າ ມັນມີຈັກເຮັດພ້ອມ. ທຸກຄົນ ສຸດຍອດ. ເອົາໄວ້ແປ້ງໜຶ່ງ ເພື່ອໃຫ້ມັນຕິດກັນ. ຫັ້ນນະ. ເບິດລະ ຮຽບຮ້ອຍ. ບໍ່ຍາກທຸກຄົນ. ໄດ້ແລ້ວ. ບໍ່ຍາກເລີຍ. ວ່າລະ ຄລິບນີ້ກະມາຮອດນີ້ກະຝາກໄປເທົ່ານີ້ກ່ອນເດີທຸກຄົນ. ຖ້າໃຜມັກກະກົດໄລ ກົດແຊ ກົດຊັບສະໄຄຣບ໌ໃຫ້ແດ່ ເພື່ອເປັນກຳລັງໃຈໃຫ້ກັນເນາະ. ພົບກັນໃໝ່ຄລິບໜ້າ. ບາຍບາຍ.